ຈິງ ອັນ ເຂົາເອີ້ນຂ້າພະເຈົ້າແມ່ນ ແຕ່ວ່າເປັນສະໄຕຄືອັນໄທເນາະ ເຂົາເອີ້ນວ່າພະເຈົ້າ ພະເຈົ້າຈົ່ງຈະເລີນ ພະເຈົ້າ ອັນ ພະເຈົ້າຈົ່ງຈະເລີນ ພະເຈົ້າຈົ່ງຈະເລີນນະ ວ່າເປັນພະເຈົ້າໃຫຍ່ ພະເຈົ້າໃຫຍ່ ເຂົາວ່າ ຄັນເຈົ້າເປັນພະເຈົ້າໃຫຍ່ ເຂົາຈະໄດ້ຂ້າຫັ້ນນະ ຂ້າພະເຈົ້າ ໂດຍຂ້າພະເຈົ້າແມ່ນ ເຮົາມັນບໍ່ແມ່ນ ເຮົາຈະວ່າເອີ້ນວ່າບ້ານຫີນ ບ້ານພະເຈົ້າ ເຮົາແມ່ນບ້ານຊື່ໆເດ້ ບ້ານຫີນ ບ້ານພະເຈົ້າ. ດັ່ງນັ້ນ ພຸດທະເຈົ້າ ຄັນຈະລົງເກີດ ກໍລົງເກີດວ່າໃສ່ຄຳພາມັນຫຼາຍ ຫຼາຍກວ່າຄືພະຍາດໂຄວິດນີ້ ຄຳພາແບບໃດມີໝົດໄປແມ ກໍຈົນວ່າເປັນນິທານ ເລື່ອງຜູ້ນັ້ນ ເລື່ອງຜູ້ນີ້ ເລື່ອງຜູ້ນັ້ນ ເລື່ອງຜູ້ນີ້ ເພາະມັນເປັນບ້ານຄຳພາເດ້ ບ້ານຄຳພາ ບ້ານຄຳພອຍ ລົງໄປແມ່ນສາມຊຸມນັ້ນ ບ້ານຫີນ ບ້ານພະເຈົ້າ ບ້ານວັງຫີນ ກໍນຳອັນ ເອີ້ນຕອນສຸໂຂໄທຫີນພູນ້ຳ ກໍລອງຖາມບ້ານສາມຊຸມ ບ້ານທີສີ່ ຈະແມ່ນບ້ານສາມຊຸມໂດຍຕົງຫັ້ນນະ ບ່ອນເຂົາມາປະຊຸມກໍສາມຊຸມ ຈຸດທຳມະຊຸມ ອັນນັ້ນ ກໍວ່າແປວ່າສາມໃນໂລກ ສາມກາແລັກຊີ ບ່ອນເຂົາປະຊຸມ ອັນນັ້ນ ເຮົາບໍ່ໝາຍວ່າເປັນພະເຈົ້າ ເຮົາເອີ້ນວ່າບ້ານ ແມ້ແຕ່ພວກເຈົ້າເປັນພຸດທະເຈົ້າ ພວກເຈົ້າລົງມາເກີດຫັ້ນນະ ເອີ້ນເປັນບ້ານເນາະ ບ້ານຫີນ ບ້ານພະເຈົ້າ ບ້ານວັງຫີນຫັ້ນນະ. ຄັນວ່າຂ້າພະເຈົ້າ ໂດຍຂ້າພະເຈົ້ານີ້ ກໍຄືວ່າ ເຈົ້າວ່າເປັນເຈົ້າໃຫຍ່ແລ້ວບໍ? ຖ້າເຈົ້າມີເລື່ອງມີລາວ ເຂົາຂ້າຖິ້ມເດ້ ຂ້າພະເຈົ້າ ອັນນັ້ນ ລອງຖາມແມ່ ບ້ານເຮົາເຂົາເອີ້ນບ້ານ ບ້ານພະເຈົ້າ ບໍ່ໄດ້ເປັນພະພຸດທະເຈົ້າ ກໍເຂົາລົງມາຕ້ອງໃຈດີຫັ້ນນະ ອັນນັ້ນ ເປັນເດັກກຳພ້າກຳພ້ອຍໝົດຫັ້ນນະ. ລອງໄປແມ່ ສືບແມ່ຢູ່ບ້ານ ແຕ່ເຂົາຕ້ອງເອົາອອກໜ້າຫັ້ນນະ.